5 ກິໂລແມັດ. ບ້ານແກ້ງທະເມະ ເມືອງເຊໂປນ ແຂວງສະຫວັນນະເຂດ ໝູ່ບ້ານນ້ອຍໆຂອງຊາວເຜົ່າບຣູ ຕັ້ງຢູ່ຕີນພູນາງມ່ານ ລຽບຕາມສາຍນ້ຳເຊບັງເຫງ. ພວກເຂົາມີຊີວິດອັນງຽບສະຫງົບ ແລະ ຕິດພັນກັບທຳມະຊາດໃນດິນແດນແຫ່ງນີ້. ແຕ່ກໍບໍ່ມີໃຜຮູ້ເລີຍວ່າມີປີສາດຮ້າຍນອນຢູ່ໜ້າບ້ານຂອງພວກເຂົາມາຍາວນານກວ່າ 40 ປີ. ນັ້ນຄືລະເບີດຂະໜາດ 500 ປອນ ທີ່ມີພະລັງທຳລາຍລ້າງສູງເຖິງ 1.5 ກິໂລແມັດມົນທົນ ແລະ ຕອນນີ້ອົງການເກັບກູ້ລະເບີດ The Halo Trust ໄດ້ກວດພົບ ແລະ ກຳລັງຈະທຳລາຍມັນຕາມວິທີຂອງພວກເຂົາ. ເພາະລະເບີດຝັງເລິກລົງໄປໃນພື້ນດິນປະມານ 1 ແມັດ ແລະ ຢູ່ເຄີກັບໝູ່ບ້ານ, ການເຄື່ອນຍ້າຍບົມຂະໜາດໃຫຍ່ນັ້ນມີຄວາມສ່ຽງສູງ, ພວກເຂົາຈຶ່ງຕ້ອງທຳລາຍກັບທີ່ ແລະ ຕ້ອງໄດ້ສ້າງສິ່ງກຳບັງໂດຍກະສອບຊາຍກວ່າ 20,000 ກະສອບ ເພື່ອປ້ອງກັນບໍ່ໃຫ້ແຮງລະເບີດທຳລາຍສິ່ງປຸກສ້າງໃນຊຸມຊົນ ແລະ ຕ້ອງໃຊ້ເວລາເຖິງ 3 ມື້ໃນການສ້າງບັງເກີນີ້. ຫຼັງຈາກສ້າງສິ່ງກຳບັງສຳເລັດ, ກໍອົບພະຍົບທຸກຄົນອອກຈາກໝູ່ບ້ານ ແລະ ວາງແຜນການທຳລາຍໃນທັນທີ. ຢູ່ໃນນີ້ຈະມີຢູ່ 14 ຈຸດເນາະ. ອັນນີ້ຄືແຜນທີ່ເຮົາ ທີ່ເຮົາຈະໄປເນາະ. ກ່ອນການທຳລາຍລະເບີດທຸກຄັ້ງນັ້ນ, ພວກເຂົາຕ້ອງໄດ້ຈັດຕັ້ງທີມຮັກສາຄວາມປອດໄພຢ່າງເປັນລະບົບ ເພື່ອກັນຄົນອອກຈາກລັດສະໝີຂອງແຮງລະເບີດ. ເມື່ອທຸກຢ່າງເຄລຍ, ຝ່າຍເຕັກນິກກໍຈະເດີນສາຍຂະໂໜນລະເບີດ ແລະ ປະກາດສັນຍານຍິງຮອບສຸດທ້າຍ ເພື່ອກຽມນັບຖອຍຫຼັງ. ຕອນນີ້ທາງເບື້ອງນັ້ນເຮີສັນຍານວ່າກຳລັງຊິຕໍ່ແກັບລະເບີດ ແລ້ວຂ້ອຍຕ້ອງຟ້າວອອກຈາກໂຊນລະເບີດ, ຕ້ອງຫ່າງຈາກບົມນັ້ນ 1.5 ກິໂລແມັດ, ຕ້ອງໄດ້ອອກໄປ. ຈຸດໜຶ່ງ ຈຸດໜຶ່ງ ບໍ່ທັນອຸ່ນໃຈ ເປັນແນວໃດປ່ຽນ. ຫຼັງຈາກຫົວໜ້າທີມເຊັກຄວາມປອດໄພຂອງແຕ່ລະຈຸດຮອບສຸດທ້າຍ, ວິນາທີແຫ່ງຄວາມລະທຶກກໍໄດ້ເລີ່ມຂຶ້ນ. ພາບຈາກໂດຣນໄດ້ສະແດງໃຫ້ເຫັນວ່າກະສອບຊາຍກວ່າ 20,000 ກະສອບນັ້ນໄດ້ໝຸ່ນລະອຽດມີເລີສິ້ນດີ. ນັ້ນສະແດງເຖິງພະລັງອັນມະຫາສານໃນໂຕມັນ. ຂະໜາດມີສິ່ງກຳບັງ, ການລະເບີດຍັງຮຸນແຮງໄດ້ເຖິງປານນີ້. ມີເຍາະຄຶດພາບຖ້າມັນແຕກຢູ່ກາງແຈ້ງ ໂດຍບໍ່ມີແນວບັງ ແລ້ວມັນຊິທຳລາຍລ້າງໄດ້ຮຸນແຮງປານເລີ. ແລະ ກໍໂຊກດີທີ່ການທຳລາຍລະເບີດຂະໜາດໃຫຍ່ໃນຄັ້ງນີ້ ບໍ່ມີຄົນ ຫຼື ສັດລ້ຽງໄດ້ຮັບບາດເຈັບຈາກແຮງລະເບີດ, ລວມໄປເຖິງສິ່ງປຸກສ້າງໃນຊຸມຊົນກໍປອດໄພດີ. ນັ້ນສະແດງໃຫ້ເຫັນເຖິງຄວາມເປັນມືອາຊີບຂອງທີມງານທຸກຄົນໄດ້ເປັນຢ່າງດີ. ຫຼັງຈາກສຽງລະເບີດໄດ້ຜ່ານໄປ 30 ນາທີ, ທີມຮັກສາຄວາມປອດໄພກໍອະນຸຍາດໃຫ້ທຸກຄົນກັບເຂົ້າໄປໃນພື້ນທີ່ ແລະ ໃຊ້ຊີວິດກັນຕາມປົກກະຕິ. ຫຼັງຈາກຄວັນລະເບີດໄດ້ຈາງຫາຍໄປ, ຊາວບ້ານໃນຊຸມຊົນນີ້ກໍໃຊ້ຊີວິດກັນຢ່າງສະບາຍໃຈ ແລະ ຮູ້ສຶກປອດໄພກວ່າທີ່ເຄີຍເປັນ. ແລະ ກໍຕ້ອງຂໍຂອບໃຈອົງການເກັບກູ້ລະເບີດ The Halo Trust ທີ່ຊ່ອຍກຳຈັດປັດເປົ່າປີສາດຮ້າຍໄປໃຫ້ຊາວບ້ານອີກໜຶ່ງໂຕ.